ດີທຸກໆຄົນເນາະ ແລ້ວກະມື້ນີ້ກະຊິມາ ສຳລັບຜູ້ໃດເນາະທີ່ໄດ້ຮັບຂໍ້ຄວາມຕົວນີ້ຈາກສູນຢູນິເທວ ຕົວນີ້ເລີຍເນາະ ຄລິກເຂົ້າໄປ ເຂົາບອກວ່າ ຮອດຮອດ ແພັກເກັດພິເສດສຳລັບເບີຂອງທ່ານ ຢູນິເທວມີໂປຣໂມຊັນແພັກເກັດດາຕ້າສຸດຄຸ້ມເນາະ. ມື້ວັນສຸກທີ່ຜ່ານມານີ້ເນາະ ແຕ່ວ່າບໍ່ທັນເຮັດຄລິບ ແຕ່ວ່າມື້ນີ້ມາເຮັດຄລິບເນາະ ມື້ນີ້ວັນທີ 17 ວັນອັງຄານທີ 17 ເດືອນ 11 ເນາະ. ແລ້ວເຂົາບອກວ່າແພັກເກັດດາຕ້າເນາະ ຫຼືວ່າແພັກເກັດ 65,000 ກີບ ໄດ້ 40 ເມັກເນາະ ໄດ້ 40 ເມັກນີ້ ຫຼັງດາຕ້າໝົດ ເຮົາຍັງສາມາດໃຊ້ໄດ້ປົກກະຕິຢູ່ທີ່ 512 ຕົວນີ້ເນາະ ຄວາມໄວອາດຈະຫຼຸດລົງໜ້ອຍໜຶ່ງ. ແລ້ວສຳລັບເນາະ ກະເນື່ອງ ແຄ່ຄລິບນີ້ເນາະ ເຮັດຄລິບນີ້ກະເນື່ອງມາຈາກຄອມເມັນຕົວນີ້ ເພາະວ່າລາວວ່າ ມີ FC ຄອມເມັນເຂົ້າມາວ່າເນາະ ຄອມເມັນເຂົ້າມາວ່າ ບໍ່ໄດ້ແລ້ວເດີ ມື້ນີ້ 10/11/2024 ລົບລ້າງ 100% ແລ້ວເດີ. ເພາະວ່າສຳລັບຄລິບນີ້ເນາະ ກະຢາກມາເວົ້າແບບນີ້ເລີຍວ່າ ທີ່ຜ່ານມາກະເວົ້າຫຼາຍຄລິບແລ້ວເນາະ ວ່າແພັກເກັດຕົວນີ້ບໍ່ແມ່ນວ່າທຸກໆເບີທີ່ຈະເຮັດໄດ້ ມັນຈະມີບາງເບີທີ່ເຮັດໄດ້. ເບີໃດທີ່ໄດ້ຮັບຂໍ້ຄວາມຈາກສູນຢູນິເທວ ກໍຄືແບບນີ້ເນາະ ໄດ້ຮັບຂໍ້ຄວາມສູນແບບນີ້ ໄດ້ຮັບຂໍ້ຄວາມຈາກສູນຢູນິເທວແບບນີ້ ເບີນັ້ນຍັງສາມາດໃຊ້ແພັກເກັດນີ້ໄດ້ປົກກະຕິເລີຍ. ແຕ່ວ່າເບີທີ່ເຮັດບໍ່ໄດ້ເນາະ ອັນນີ້ກະຍອມຮັບວ່າມີຫຼາຍເບີທີ່ເຮັດໄດ້ ນ້ອຍເບີທີ່ເຮັດໄດ້ ກະບໍ່ຮູ້ວ່າຢູນິເທວສຸ່ມ ຫຼືວ່າເຮັດແນວໃດເນາະ. ບາງເບີກະເຮັດໄດ້ ບາງເບີກະເຮັດໄດ້ ບາງເບີແຕ່ກີ້ເຮັດໄດ້ ດຽວນີ້ພັດວ່າປ່ຽນເຮັດບໍ່ໄດ້. ອັນນີ້ກະອາດຈະຂຶ້ນນຳຢູນິເທວເອງເນາະ. ແລ້ວສຳລັບແພັກເກັດເນາະ ຫຼາຍໆອັນ ທຸກຄົນກະສາມາດເຂົ້າມາໃຊ້ ເຂົ້າມາເບິ່ງຕົວນີ້ໄດ້ເນາະ. ຕົວນີ້ແມ່ນແພັກເກັດ 65,000 ກີບຕໍ່ເດືອນ. ແລ້ວມາເບິ່ງຕົວລ່າສຸດ ຄລິບທີ່ເຮົາໂພສລົງໄປລ່າສຸດເລີຍ ຄລິບລ່າສຸດ ແພັກເກັດຕົວນີ້ເນາະ ຄລິບຕົວນີ້ ເຮັດຄລິບເບິ່ງແພັກເກັດຕົວນີ້ ເຂົ້າເບິ່ງວິດີໂອຕົວນີ້ເນາະ. ບາງຄົນກະ ສ່ວນຫຼາຍເດີ ສ່ວນຫຼາຍຈະເຮັດໄດ້ຢູ່ທີ່ໂຕ 40,000 ກີບ ໂຕ 40,000 ຫຼືວ່າໂຕ 50,000 ກີບ ໄດ້ 30 ເມັກ ສາມາດນຳໃຊ້ຢູ່ທີ່ 30 ວັນ. ສຳລັບແພັກເກັດຕົວນີ້ຫຼາຍໆຄົນເຮັດໄດ້ເນາະ ແຕ່ວ່າແພັກເກັດໂຕ 65,000 ກີບ 40 ເມັກນີ້ 40 ຈີກະບາຍນີ້ ນ້ອຍຄົນທີ່ຈະເຮັດໄດ້ເນາະ. ຜູ້ໃດເຮັດໄດ້ຕົວໃດກະໄປເຮັດຕົວນັ້ນເບິ່ງເນາະ. ສຳລັບຄລິບນີ້ຕ້ອງຂໍຈົບຄລິບພຽງເທົ່ານີ້ເນາະ. ແຕ່ວ່າຂອບໃຈຫຼາຍໆທີ່ ຫຼາຍໆຄົນເນາະທີ່ຄອມເມັນເຂົ້າມາບອກວ່າ ມັນເປັນແບບນີ້ແບບນີ້ເນາະ ທັງວີແຊັດ ທັງການສະໝັກອິນເຕີເນັດ ກໍຖືວ່າຂອບໃຈຫຼາຍໆເນາະ ທີ່ມາເປັນສ່ວນໜຶ່ງຂອງຄອມເມັນເນາະ ຖືວ່າມັນເປັນສ່ວນໜຶ່ງຂອງການຮັບຊົມ ການເບິ່ງ. ຂອບໃຈຫຼາຍໆທຸກຄົນທີ່ເຂົ້າມາຮັບຊົມເນາະ. ສຳລັບຄລິບນີ້ຕ້ອງຂໍຈົບຄລິບພຽງເທົ່ານີ້ເນາະ. ໃນຮອບຫຼາຍເດືອນແລ້ວບໍ່ໄດ້ມາເຮັດເນາະ ຮອບເດືອນກວ່າໆເນາະ ເດືອນກວ່າໆແລ້ວບໍ່ໄດ້ມາອັບຄລິບລົງຢູທູບ. ຄລິບນີ້ຕ້ອງຂໍຈົບພຽງເທົ່ານີ້. ຂອບໃຈສຳລັບການຕິດຕາມຮັບຊົມ.